ມາແຕ່ສວນ. ໂດຍ. ມື້ເຊົ້ານີ້ພາກັນໄປໃສ? ໄປເສຍຫຍ້າ. ເສຍຫຍ້າໄຮ່ໂຕໃດ? ນີ້ຢາກອອກແດງອອກສົ້ມແດ່ເນາະ ມັນຕັດກັນເລີຍພີ່ນ້ອງເອີຍ. ນີ້ກໍຄັນມີພາຂວັນມາຕັ້ງນີ້ຄືເລີຍເນາະ ເນາະ. ສີອະ. ສາວເພິ່ນມາ ນາງເອກບໍ່ຕຸກມາ ພີ່ນ້ອງ ມາແຕ່ເກັບໝາກນັດ ແຕ່ບໍ່ຕຸກຄາເຮັດກິນແດ່ ແລ້ວກໍມັນແດດຮ້ອນແດ່ພີ່ນ້ອງເອີຍ ເລີຍບໍ່ໄດ້ໄປນຳນ້ອງສາວເພິ່ນ. ນ້ອງສາວເພິ່ນໄປເອົາຢູ່ພຸ້ນນະ ໂອ້ ບ່ອນເພິ່ນໄປເອົາ ພັກຮ້ອນໆໜຶ່ງເນາະ. ໂອ້ຍ ບໍ່ໄຫວບໍ່ຕຸກ ຂໍພັກຜ່ອນກ່ອນ ເລີຍບໍ່ໄດ້ໄປນຳນ້ອງສາວເພິ່ນເນາະ. ສຳພາດນ້ອງສາວເພິ່ນໜ້ອຍໜຶ່ງ ເພິ່ນວ່າເພິ່ນຊິເດີນທາງໄປຫາແມ່ເພິ່ນເນາະ ຫຼັງຈາກທີ່ວ່າບໍ່ໄດ້ໄປດົນ ພີ່ນ້ອງເອີຍ. ນີ້ແຫຼະ ກາງເວັນນີ້ແຕ່ເຮົານອນບໍ່ໄດ້ຢູ່ນັ້ນ ເພາະວ່າມັນເປັນຜ້າບັດ ຮ້ອນໆເນາະ. ຊ່າງອຸ້ມກັບບ່າວຕຸກເນາະ ແລ້ວກໍບໍ່ເຖົ້າທີມງານ ພາກັນນອນໃນຫ້ອງ ບ່າວຕຸກກັບຊ່າງອຸ້ມພາກັນນອນຢູ່ນອກເນາະ ນອນຊົມເຮືອນໃໝ່. ຈົນໄດ້ເຮືອນແລ້ວກໍຊິໄດ້ພາກັນເດີນທາງກັບໝົດເດ້ເນາະ ກໍມີແຕ່ສາມສາວແຫຼະຢູ່ນີ້. ໂອ້ ຄັກແລ້ວພີ່ນ້ອງ ບັດນີ້ເຂົ້າທ່າເຂົ້າທີ່ດີລະເນາະ. ແຕ່ວ່າທາງຂ້າງນີ້ຍັງບໍ່ທັນໄດ້ທາສີເດ້ນີ້ ຄັນທາສີນີ້ແຮງງາມ ແຮງແຈ່ມເລີຍເນາະ. ອັນນີ້ບໍ່ທັນໄດ້ທາສີ ເອົາອອກກ່ອນ ແລ້ວຈັ່ງອັນນັ້ນ ເປີດກ່ອນໜ້າຫັ້ນ ຍ່າງມາ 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 ປິດ ນັ້ນລະ ຢາກໃຫ້ FC ໄດ້ເຫັນໄດ້ເບິ່ງໄດ້ຊົມນຳກັນເນາະ. ຍ່າງເທິງພີ້ກໍໄດ້ ມັນແຫ້ງແລ້ວເນາະ. ຢ້ານເປື້ອນ ຢ້ານອັນນີ້ເປື້ອນ ຢ້ານເປື້ອນແຮງ. ເອົາ ສະບາຍດີກ່ອນ ເອົາ ສະບາຍດີ FC ກ່ອນ. ສະບາຍດີ. ອ້າວ ມາແຕ່ທາງໃດນີ້? ມາແຕ່ສວນ. ມາແຕ່ສວນ. ໂດຍ. ມື້ເຊົ້ານີ້ພາກັນໄປໃສ? ໄປເສຍຫຍ້າ. ເສຍຫຍ້າໄຮ່ໂຕໃດ? ເສຍຫຍ້າສວນຢູ່ຖຽງ. ໂອ້ ສວນຢູ່ຖຽງນັ້ນ. ໄປໝົດສາມແມ່ນ້ອງບໍ່? ໂດຍ ສາມແມ່ນ້ອງ ແລ້ວກໍນ້າສາວ. ນ້າສາວນຳ. ໂອ້ ນ້າບ່າວກໍໄປ ນ້າບ່າວກໍໄປເນາະ. ນ້າບ່າວເຂົາວຽກໄປ ໄປໃສ? ໃສ່ຢູ່ບ້ານຕຸມລີກາ. ຕຸມລີກາ. ເຂົາກິນຄວາຍ. ກິນຄວາຍ. ກິນຫຍັງອີກ? ກິນຮີດອີກ ຄວາຍຮີດອີກ. ຮີດອີກ. ໂອ້ ຄວາຍນີ້ເນາະ ກິນງົວກິນຄວາຍເລີຍເນາະ. ໂດຍ. ເວົ້າບ່ອນມັນຈົບເລີຍພີ່ນ້ອງເອີຍ. ອັນນີ້ບໍ່ ແນວເຈົ້າຢາກໄດ້ນະ ແນວນີ້ບໍ່? ໂດຍ. ເທກັນເປື້ອນແນວນີ້. ຖືກໃຈແລ້ວບໍ່ແບບນີ້? ຖືກໃຈແຮງ. ຖືກໃຈແຮງແລ້ວ. ໂດຍ. ເພິ່ນວ່າເພິ່ນນີ້ໄດ້ເທກັນເປື້ອນ ເພິ່ນວ່າໜາເດ້ ທີມງານຊ່າງເຮົາເຮັດເນາະ ບັກໜາໆເລີຍນີ້ເນາະ. ໂດຍ. ເອົາລົດຂຶ້ນໄຕ່ກໍບໍ່ແຕກລຸ້ນນີ້ເນາະ. ເຈົ້າເຮັດມື້ໃດນີ້? ມື້ວານນີ້ບໍ່? ມື້ວານນີ້. ມື້ວານນີ້ເລີຍ. ໂອ້ ໄວເນາະ ທີມງານຊ່າງເນາະ. ໄວແຮງ. ວັບໆໆໆເລີຍເນາະ ແປັບດຽວ. ບໍ່ຄາດຄິດ. ບໍ່ຄາດຄິດເລີຍແມ່ນບໍ່? ໂດຍ. ບໍ່ຄາດຄິດບໍ່ຄາດຝັນວ່າຊິເປັນຈັ່ງຊີ້. ໂດຍ. ອັນນີ້ເຂົາເຈົ້າເທໃຫ້ຂ້າງດຽວນີ້ບໍ່? ເຂົາເຈົ້າເທຂ້າງດຽວນີ້ບໍ່ນີ້? ບໍ່ ສອງຂ້າງ. ສອງຂ້າງ. ໂດຍ. ໂອ້ ຂ້າງນັ້ນກໍເທເນາະ. ໂດຍ. ໂອ້ ຄາເທໝົດສອງຂ້າງກັນເປື້ອນພີ່ນ້ອງ. ແຕ່ສີຍັງບໍ່ທັນໄດ້ທາໄດ໋ນີ້. ຄັນສີທານີ້ແຮງງາມພີ່ນ້ອງເອີຍ. ປະຕູເປັນຈັ່ງໃດ? ຖືກໃຈຢູ່ບໍ່ສີປະຕູນີ້? ຖືກໃຈເນາະ. ໂດຍ ງາມ. ງາມແລ້ວ. ງາມເບິດ. ງາມໝົດເລີຍ. ງາມໝົດເຮືອນ. ນີ້ງາມໝົດເຮືອນເພິ່ນວ່ານີ້. ມາເບິ່ງທາງດ້ານໃນບັດນີ້ ເປັນຈັ່ງໃດສີນີ້ ແຈ່ມຄັກຢູ່ບໍ່? ຖືກໃຈຢູ່ບໍ່? ໂດຍ ຖືກໃຈ. ຢາກອອກຂາວແດ່ ຢາກອອກສີໄຂ່ນີ້ເນາະ. ໂດຍ. ແມ່ນບໍ່? ໂດຍ. ເນາະ ຊ່າງອຸ້ມເນາະ. ເບິ່ງຄັກໆ ຈະຄືສີໄຂ່ພີ່ນ້ອງເນາະ. ງາມອີ່ຫຼີ ຕັດກັນເລີຍກັບອັນສີສົ້ມນີ້ ຢາກອອກແດງອອກສົ້ມແດ່ເນາະ. ມັນຕັດກັນເລີຍພີ່ນ້ອງເອີຍ. ກໍສຸດຍອດນຳຝີມືຊ່າງອຸ້ມນັ້ນແຫຼະນີ້. ຊ່າງອຸ້ມນີ້ເນາະ ເປັນຜູ້ເກັບຕີນລາຍລະອຽດມັນນີ້ເນາະ. ໂດຍ ປະຕູມີຫຍັງຕ່າງໆນີ້ ສຸດຍອດແຮງ. ສຸດຍອດແຮງບໍ່? ໂດຍ. ຄັກບໍ່ຊ່າງອຸ້ມ? ຄັນສົມມຸດ ເບ້ຍ່າງມາໃກ້ໆ ໃກ້ໆກັນ ນັ່ງຢູ່ ນັ່ງໃກ້ໆກັນ. ນັ່ງຂ້າງໆນັ້ນ ນັ່ງນັ້ນ ນັ່ງນັ້ນ. ນັ່ງນີ້. ແລ້ວຊ່າງອຸ້ມຍ່າງລຸກຂຶ້ນມາໄດ້ໄໝ? ລຸກຂຶ້ນມາແປັບໜຶ່ງໄໝ? ນັ່ງໃກ້ນ້ອງສາວໜຶ່ງ. ສຳພາດນະ ສຳພາດ ຫຍອກໆ ລອງເບິ່ງເນາະ. ເວົ້າຄືຢູ່ເດ້ນີ້ເນາະ ຄືຢູ່ເດ້ນີ້ເນາະ. ຄັນສົມມຸດ ຢ່າເຂີນ ຄັນສົມມຸດເຮືອນແລ້ວນີ້ ເຮືອນແລ້ວນີ້ ປໍ ຄັນມີພາຂວັນມາຕັ້ງນີ້ ຄືເລີຍເດ້ນີ້ເນາະ ເນາະ. ສີອະ. ງາມ ງາມບໍ່ ຊ່າງອຸ້ມເຮັດເຮືອນນີ້? ງາມ. ງາມເນາະ. ໂດຍ. ຖືກໃຈເນາະ. ໂດຍ. ທີມງານນີ້ຖືວ່າເຮັດວຽກນີ້ໄວ ແລ້ວກໍໄດ້ຄຸນນະພາບເນາະ. ໂດຍ. ຄັນສົມມຸດແບບໃນອະນາຄົດກໍແບບຢາກໄດ້ຄົນແບບນີ້ບໍ່? ໂດຍ. ຢາກໄດ້ແບບນີ້ເນາະ. ໂດຍ. ເປັນພໍ່ສີເຮືອນເນາະ. ເງິນກໍບໍ່ຕ້ອງຮົ່ວໄຫຼໄປໃສອີກເນາະ. ເຮືອນຊານກໍຖືວ່າເຮັດເອງ ບໍ່ຕ້ອງຈ້າງແມ່ນບໍ່? ໂດຍ. ມີແຕ່ຫາເງິນແລ້ວກໍມາເຮັດເຮືອນເນາະ. ເຮັດຫຍັງກໍໄດ້. ວາສະໜານີ້ ຄັນມີບຸນມີວາສະໜານີ້ ຢາກໄດ້ອັນແບບໃດ ຄູ່ຄອງໃນອະນາຄົດ? ຢາກໄດ້ແບບອ້າຍອຸ້ມເລີຍ. ຢາກໄດ້ແບບອ້າຍອຸ້ມບໍ່? ໂດຍ. ອ້າຍອຸ້ມຜ່ານເນາະ. ໂດຍ. ຜ່ານທຸກຢ່າງ. ຜ່ານທຸກຢ່າງເນາະ. ເຮັດວຽກເຮັດງານເປັນໝົດ ແຕ່ງຢູ່ຄົວກິນກໍເປັນແມ່ນບໍ່? ໂດຍ. ນອກຈາກອີ່ຫຍັງ ໄປໄຮ່ໄປນາ. ຖ້າເຮັດແບບນີ້ກໍບໍ່ຕ້ອງໄປເຮັດໄຮ່ເຮັດນາ. ນັ້ນ ເຫັນບໍ່? ຖ້າໄປແບບນີ້ແລ້ວບໍ່ຕ້ອງເຮັດໄຮ່ເຮັດນາກໍໄດ້. ເປັນແມ່ນເນາະ. ແບບນີ້ກໍໂອເຄເນາະ ຜົວໄປຫາເງິນແບບຊີ້ເນາະ. ໂດຍ. ຫາເງິນຫາຄຳ ເມຍຢູ່ເຮືອນເປີດຮ້ານຂາຍເຄື່ອງຈັ່ງຊີ້. ເອີຍ ພີ່ນ້ອງເອີຍເນາະ. ແນວນັ້ນລະຄວາມຝັນ. ແນວນັ້ນລະຄວາມຝັນເນາະ. ເມື່ອຍແລ້ວເນາະ ເຮັດໄຮ່ເຮັດນາເນາະ. ໂດຍ. ເຮັດຕັ້ງແຕ່ນ້ອຍຈົນໃຫຍ່ເນາະ. ໂດຍ. ຈົນໃຫຍ່ກໍຊິກາຍເປັນເຖົ້າເລີຍເນາະ ມັນດົນແລ້ວເນາະ. ນີ້ແຫຼະພີ່ນ້ອງ ຄືເຮືອນນ້ອງສາວເພິ່ນ ອັນນີ້ເວົ້ານົວຫົວມ່ວນຫຍອກກັນເນາະ ໃຫ້ມີສີສັນພາຍໃນຄລິບ ເພາະວ່າຫຼາຍ FC ຫຼາຍຄົນກໍຄອມເມັນມາວ່າ ເອົ້າ ໃຫ້ຫຍອກໆທິດາໃສ່ອັນຊ່າງອຸ້ມແດ່ວ່າ ຊ່າງອຸ້ມແດ່ສາວ. ໄດ້ ອັນສະເປັກໃນຝັນນີ້ມັກຄົນແບບໃດ? ແນວໃດກໍໄດ້ ແນວໃດກໍໄດ້ ແບບນີ້ໄດ້ຢູ່ບໍ່? ໄດ້ ໄດ້ ແຮ່ງດຸໝັ່ນນີ້ ດຸໝັ່ນເນາະ ເປັນ ໂອ້ ເກັ່ງ. ຊ່າງອຸ້ມເພິ່ນມັກຄົນເຮັດໄຮ່ເຮັດນາ ຄົນເຮັດວຽກເຮັດງານດຸໝັ່ນຂະຫຍັນພຽນແນວນີ້ເດ້ ເພາະວ່າທາງເໜືອນີ້ເຂົາເຈົ້າມີພູຫຼາຍ ຂຶ້ນແຕ່ພູຄືກັນເດ້ທາງນີ້ເດ້ ເນາະ ເຮັດໄຮ່ເຮັດສວນຢູ່ເທິງພູແມ່ນບໍ່ເຈົ້າ? ພູເລີຍ. ຢູ່ເທິງພູເດ້ພີ່ນ້ອງ ຄືກັນນີ້ແຫຼະ. ຄືກັນ ຄວາຍພໍ່ເຖົ້າລາວຫຼາຍເດ້ ຕະເລຍນະ ສະອຶຍລຶຕະເລຍ ຕະເລຍຕະແກງ ສະອຶຍລຶເນາະ ເຈົ້າເນາະ ຈັກງູຈັກໂຕຄວາຍ? ປະມານ 20 ນີ້ແຫຼະ. ຫັ້ນ ໂອ້ 20 ໂຕພຸ້ນເດ້ ສະບາຍເລີຍ ຄວາຍກໍເອົາຂອງພໍ່ປູ່ເລີຍກໍແລ້ວເນາະ. ພໍ່ແມ່ນຄວາຍ ຄວາຍພໍ່ກໍສ່ຳຄວາຍເຮົາຄືເກົ່າຫັ້ນແຫຼ້ວເນາະ ບໍ່ແຕ່ງດອງກໍໄດ້ ສະບາຍຄືເກົ່ານັ້ນແຫຼະເນາະ. ໂດຍ. ໄປໃສບໍ່ໃຫ້ລູກ ບໍ່ໃຫ້ລູກໄປໃຫ້ຜູ້ໃດນະ. ອ້າວ ຂີ້ໂກະມາແລ້ວພຸ້ນ ໂອ້ ມັນຮູ້ເນາະ ມັນຮູ້ໃດ ຄັນບ່ອນໄດ້ປຸກເຮືອນແລ້ວມັນມາຢູ່ໂລດໄດ໋ນີ້ເນາະ. ເຈົ້າທີ່ບໍ່ຢາກມາຢູ່. ໃຫ້ມັນແຍ່ ມັນກໍຢາກຢູ່ເຮືອນໃໝ່. ເຢັນເນາະ ຄັກເນາະ. ເຢັນ. ເຈົ້າຄິດໃສ່ຢູ່ບໍ່ ມື້ໃດ ມື້ສົມມຸດວ່າຢູ່ດີມີແຮງ ມື້ໜ້າຫ້າຫົກ ຂຶ້ນເຮືອນ ປາໂທ້ ຄືຊິຄັກແຫຼະເນາະ. ມີແລ້ວບໍ່ໝໍພອນນັ້ນ? ສີ ມື້ນີ້ມື້ສັນວັນດີ. ບໍ່ມີ. ສີ ພຸດທະໂສ ເນາະ. ນີ້ແຫຼະພີ່ນ້ອງເອີຍ ເຮືອນນ້ອງສາວເພິ່ນເນາະ ໂດຍທີມງານຊ່າງອຸ້ມເປັນຜູ້ສ້າງ ເປັນຜູ້ຈັດແຈງ ບໍລິຫານ ກໍຖືວ່າຖືກໃຈທາງນ້ອງທິດາເນາະ. ໂດຍ. ຖືກໃຈແຮງ. ງາມແຮງ ຄິດວ່າຝັນວ່າຊິໄດ້. ອັນແກ້ວຕາ ແກ້ວຕາກັບວາສະໜາເຫັນແລ້ວບໍ່ນີ້? ເຫັນແລ້ວ. ເຫັນແລ້ວ. ໂອ້ ເຫັນມື້ວານນີ້ບໍ່? ແຕ່ວ່າເຮືອນຄົວຍັງບໍ່ທັນເຫັນ. ເຮືອນຄົວຍັງບໍ່ເຫັນເນາະ. ໂດຍ. ບໍ່ແມ່ນຍິ້ມບໍ່ຮຸບແຂ້ວແລ້ວບໍ່ຈັກແກ້ວຕາ ຮະ? ແນ່ນອນ. ມື້ວານນີ້ນ້ອງກໍຍັງຍິ້ມວ່າ ພໍ່ເຖົ້າວ່າຖືກໃຈແຮງເນາະ ຍິ້ມເຈີເປີຍໆ. ກໍຖືກໃຈເອີຍເນາະ. ໂດຍ ຖືກໃຈ. ໃຫ້ມາເຫັນນີ້ ເຫັນເທພື້ນນີ້ ອ້າວ ເຫັນເທພື້ນຂ້າງໆນີ້ຫວາ? ແມ່ນລະ ເຫັນເທສອງຂ້າງ. ອ້າວ ຄືໄວແທ້ ຄືໄວແທ້ແມ່ນບໍ່? ທີມງານຊ່າງເພິ່ນເຮັດເລັ່ງເດ້ ບໍ່ແມ່ນເຮັດຕາມໂມງຕາມເວລາເດ້ ວ່າງຍາມໃດເຮັດຍາມນັ້ນແມ່ນບໍ່? ແມ່ນ. ນີ້ຄືເຂົາເອີ້ນວ່າຝີມືຄຸນນະພາບເນາະ. ໄປເບິ່ງຫ້ອງເຈົ້າລອງເບິ່ງດູ ໄປເບິ່ງຫ້ອງສາມສາວດູ. ໄຂເປັນແລ້ວບໍ່ປະຕູ ລັອກ ໄຂເປັນແລ້ວບໍ່? ໄຂລັອກ ໄຂລັອກເປັນແລ້ວບໍ່? ຮະ? ລອງໄຂເບິ່ງດູ. ຍູ້ເຂົ້າໄປ. ພຸ້ນ ທາງພຸ້ນ ຊ່າງນອນ. ນີ້ ເວລາສົມມຸດເຈົ້າໄປວຽກໄປງານ ຫຼືວ່າເຈົ້າອອກໄປນອກນີ້ກໍຕາມ ເຈົ້າຢາກລັອກຫ້ອງເນາະ. ໂດຍ. ເຈົ້າກໍຕ້ອງບີບຕົວນີ້ກ່ອນ. ນີ້ໆ ມີລູກ ປຶບ ນີ້ ແລ້ວເຈົ້າກໍອັດຕຶ້ມເນາະ ນີ້ ນີ້ ອັດ ນີ້ເນາະ ອັດ ນີ້ ຮຽບຮ້ອຍ. ໂດຍ. ເຂົາໄຂທາງນອກກໍແກະໆໆ ໄຂບໍ່ໄດ້ເນາະ. ເຮົາຕ້ອງເອົາລູກກະແຈເດ້ ລູກກະແຈທາງໃນນີ້ ໄຂ ຕຶບ ອັນນີ້ກໍດຶງອອກ ແລ້ວກໍໄຂໄດ້ເດ້ ປະມານນີ້. ແລ້ວກໍຖອດກະແຈນີ້ໄປ ໄປຮັກສາໄວ້ເນາະ ຕົວນີ້. ໂດຍ. ເອົາ ລອງບີບເບິ່ງ ບີບ ບໍ່ ນີ້ ບີບນີ້ ອອກມາເຈົ້າ ບັດນີ້ ດຶງເຂົ້າ ໂອ້ ຂອງໃໝ່ເນາະ ອັດແຮງຕຶ້ມໂລດ. ເອົາ ໄຂເບິ່ງ ບັດນີ້ ໄຂໄດ້ບໍ່? ອັນເດ້ ບໍ່ໄດ້ ບໍ່ໄດ້ແມ່ນບໍ່? ເດ້ ຕ້ອງໃສ່ກະແຈນີ້. ເອົາ ບິດ ບັດນີ້ ບິດກະແຈ ນັ້ນ ເຫັນບໍ່? ງາມ. ຄັກເນາະ. ໂດຍ. ຮັກສາເອົາ. ໂອ້ ລູບໄປລູບມາ ລອງຊຽນປັກມືເດ້. ເອົາ ລອງໄຂເບິ່ງດູ ຫ້ອງພີ້ບັດນີ້. ໄປ ໄດ້ແລ້ວຫ້ອງນະ. ຄັກ. ຄ່ອຍໆ ຕົວນີ້ ມັນຍັງຄັກຢູ່ເດ້. ໄດ້ແລ້ວ. ເອົາ ຫ້ອງນີ້ ເອົາ ລັອກ ໄຂເລີຍ ແກັກ. ບໍ່ແມ່ນນີ້ ແຮງໆ ນີ້. ໂອ້ ບໍ່ແມ່ນເດ້ນີ້ນະ ເພິ່ນລັອກທາງໃນໄປຈັກນີ້. ເດ້ ໄປເຂົ້າໄປ. ແກ ອ້າວ ແມ່ນໃຜນອນນີ້ ລູກເຂົາລະ ມີຄົນມານອນກ່ອນແລ້ວ. ມານອນຊະແລ້ວ. ເອີ ໄປ ອອກມາບັດນີ້ ອັດ ດຶງເຂົ້າແຮງໆ ໄດ້ລະ. ໂອເຄ ໄດ້ລະ ຊັ້ນນະ ກະບໍ່ເປັນຫຍັງ. ເອີ ຫ້ອງຄົວເດ້ ຍັງບໍ່ທັນເຫັນບໍ່? ໄປເບິ່ງຫ້ອງຄົວ. ຈັ່ງໃດຫ້ອງຄົວ ຄັກຢູ່ບໍ່? ໄວແຮງ. ໄວບໍ່? ໂດຍ. ອັນນີ້ເປັນຫ້ອງນ້ຳເດີ ທາງນີ້ເດີ. ໂດຍ. ຫ້ອງນ້ຳນີ້ມີປະຕູພ້ອມ. ທາງນີ້ຊິເປັນຫ້ອງຄົວໝົດນີ້ ເຫັນບໍ່? ເພິ່ນເຮັດກວ້າງໆໃຫ້ ເພື່ອໃຫ້ເຈົ້າເລືອກເລີຍວ່າ ເຈົ້າຢາກດັງຟືນດັງໄຟບ່ອນໃດເນາະ ດັງແຈພຸ້ນບໍ່ ກໍແລ້ວແຕ່. ອັນນີ້ຊັ້ນມານີ້ກໍໄວ້ວາງ ເປັນຊັ້ນຖ້ວຍ ວາງຖ້ວຍວາງບ່ວງກໍໄດ້ທາງນີ້ເນາະ. ໂດຍ. ອັນນີ້ເພິ່ນຊິກໍ່ຂຶ້ນສູງໆຈັກໜ້ອຍ ແລ້ວກໍເພິ່ນຊິເຮັດໃສ່ຕາໜ່າງເຫຼັກໃຫ້ ພໍໃຫ້ລົມມັນສາດເຂົ້າມາ ເພາະວ່າທາງນີ້ນີ້ມີຝົນມັນຊິມາທາງພີ້ຕະຫຼອດ. ເວລາຝົນມານີ້ມັນຊິມາຕຳກັບຝານີ້ ຕຳກັບອັນສັງກະສີນີ້ ຕຳກັບແຜ່ນອາລູຊິງ ແລ້ວກໍຕຳກັບຝານີ້ ມັນຊິປຽກໝົດຝານີ້ເນາະ. ໂດຍ. ສະນັ້ນເພິ່ນຈຶ່ງເຮັດເກາະອອກໄປນີ້ ເພື່ອປ້ອງກັນນະເດ້ ແລ້ວຝົນມາມັນກໍບໍ່ຖືກນີ້ນີ້ນະ ມັນກໍບໍ່ຖືກຫ້ອງຄົວເຮົາ. ໂດຍ. ຕົວນີ້ເຮັດໃຫ້ເລີຍເດີ. ໂດຍ. ຕາມອົກຕາມໃຈທີ່ວ່າມັກແລ້ວ ອອກໄປເຮັດສວນຄົວ ພືດຜັກສວນຄົວກໍສະບາຍຕົວນີ້. ໄປເກັບຜັກ. ເອີ ເກັບຜັກກໍໄດ້ຕົວນີ້ເນາະ. ໂດຍ. ສະດວກສະບາຍເລີຍເດ້ນີ້ ອອກໄປນີ້ ແກະອອກໄປນີ້ເນາະ ໄຂປະຕູທາງດ້ານນອກຕົວນີ້ເນາະ. ໂດຍ. ໄຂທາງດ້ານນອກ ແກະອອກໄປພຸ້ນເນາະ. ບັດເວລາເຈົ້າອັນນັ້ນກໍເຈົ້າກໍລັອກສອງຊັ້ນເລີຍ ລັອກຕົວນີ້ ແລ້ວກໍໄປລັອກທາງໃນນີ້ເນາະ. ໂດຍ. ຖ້ວຍບ່ວງກໍຢູ່ນີ້ແຫຼະເນາະ ດອກໄຟເຂົາຕິດອອກມານີ້ດອກໜຶ່ງເນາະ ຫ້ອງຄົວດອກໜຶ່ງເນາະ ແລ້ວຂະຫຍາຍຫ້ອງນອນດອກ ສອງດອກຫັ້ນເນາະ. ງາມແຮງ. ງາມບໍ່? ໂດຍ. ຖືກໃຈບໍ່? ຖືກໃຈ. ຄິດບໍ່ວ່າຊິໄດ້ແບບນີ້? ບໍ່ຄິດບໍ່ຝັນ. ບໍ່ຄິດບໍ່ຝັນວ່າຊິໄດ້ແບບນີ້. ມີແຕ່ມານີ້ ຫຍັບມາບັດນີ້ ຍ່າງມາເລີຍ ມາບ່ອນເກົ່າພີ້ລະ. ໂອເຄ ນີ້ທຳເລ ນັ່ງບ່ອນເກົ່ານັ້ນລະ ໃກ້ໆ ເປື້ອນ ເປື້ອນຕີນ ຕີນເປື້ອນ. ບໍ່ເປັນຫຍັງ ເອົາ ນັ່ງຢູ່ນີ້ກໍໄດ້ ນັ່ງຢູ່ສົ້ນນີ້ກໍໄດ້. ເຈົ້າບໍ່ຢາກຂຶ້ນເທິງ ຢູ່ນີ້ກໍໄດ້ ນີ້ ປະມານນີ້. ໂອ້ຍເນາະ ຄັກອີ່ຫຼີພີ່ນ້ອງ ບ້ານນ້ອງທິດາ ງາມແຮງ ເນາະ ແກ້ວຕາວາສະໜາ ສາມອ້າຍນ້ອງຂອງຊົນເຜົ່າຕາອຸ້ຍ ເຊິ່ງວ່າເປັນຊົນເຜົ່າແລກ ບໍ່ແມ່ນຊົນເຜົ່າແລກ ຊົນເຜົ່າທີສອງເນາະ ຫຼືວ່າເປັນຊົນເຜົ່າທຳອິດຂອງຊົນເຜົ່າຕາອຸ້ຍກໍວ່າແມ່ນເນາະ ທີ່ບ່າວຕຸກນີ້ໄດ້ມາສ້າງບ້ານໃຫ້ ເຊິ່ງບ້ານຫຼັງນີ້ ໂອ້ ມູນລະຄ່າຫຼາຍ ຫຼາຍພີ່ນ້ອງເອີຍ ຖືວ່ານ້ອງສາວເພິ່ນກໍໂຊກດີແລ້ວເນາະ. ໂດຍ ໂຊກດີແຮງ ໂຊກດີທີ່ສຸດເນາະ. ໂດຍ. ພຸ້ນພີ່ນ້ອງ ຄົນງາມຕ້ອງ ທຸກຄົນກໍວ່າແນວນັ້ນແຫຼະ. ແມ່ນບໍ່? ໂຊກດີແຮງ. ໂດຍ. ຄົນຢູ່ບ້ານ ຄົນຢູ່ບ້ານໂຊກດີເນາະ. ໂດຍ. ບຸນລົ້ນທັບ. ໂດຍ. ທີ່ໄດ້ເຮືອນຫຼັງບັກໃຫຍ່ປານນີ້ເນາະ. ໂດຍ. ນັ້ນແຫຼະພີ່ນ້ອງ ອັນນີ້ຄືເຂົາເອີ້ນວ່າແຂ່ງພາຍເຮືອນີ້ເນາະ ແຂ່ງລອຍນ້ຳນີ້ແຂ່ງໄດ້ ແຕ່ແຂ່ງບຸນວາສະໜານີ້ແຂ່ງບໍ່ໄດ້ແທ້ໆ ພີ່ນ້ອງເອີຍເນາະ. ອັນນີ້ຄືບຸນວາສະໜາຂອງທິດາເນາະ ວາສະໜາ ແລ້ວກໍແກ້ວຕາ. ອັນນີ້ວາສະໜາກໍມີຊື່ຄົບເລີຍເດ້ ມີວາສະໜາເນາະ ແລ້ວກໍມີແກ້ວຕາດວງໃຈ ແລ້ວກໍມີທິດາ. ທິດາປຽບເປັນຊື່ ບໍ່ແມ່ນວ່າໃຜຊິຕັ້ງກໍໄດ້ເດ້ ຄຳວ່າທິດາ. ທິດາກໍຄືເປັນສິ່ງທີ່ງົດງາມເນາະ. ຄົນທີ່ວ່າຄຳວ່າທິດາຈະສື່ເຖິງວ່າເປັນໜຶ່ງສິ່ງທີ່ງົດງາມ ສິ່ງທີ່ຍົກຍ້ອງສັນລະເສີນ ຫຼືວ່າໃຜທີ່ວ່າງາມ ໃຜທີ່ວ່າມີຄວາມດຸໝັ່ນຂະຫຍັນພຽນເນາະ ຫຼືວ່າບໍ່ມີແປ້ວບໍ່ມີແມງເນາະ ເຂົາເຈົ້າຈະເອີ້ນຄຳວ່າ ໃຊ້ຄຳວ່າທິດາເນາະ. ທິດາ ທິດາຕ້ອງມີວາສະໜາ ແລະ ຕ້ອງມີແກ້ວຕານາ ດວງໃຈນາ ມັນກະຄອງຈອງກັນໄດ້ພີ່ນ້ອງເອີຍ ສາມອ້າຍນ້ອງເຂົາເຈົ້າເນາະ. ຖືວ່າຖ້າບ່າວຕຸກເວົ້າຜິດພາດປະການໃດກໍຂໍໂທດຂໍອະໄພເນາະ. ຄຳວ່າທິດາເນາະ ສາມາດເຂົ້າມາຄອມເມັນໄດ້ວ່າມັນໝາຍເຖິງຫຍັງ ສື່ເຖິງຫຍັງ ສາມາດຄອມເມັນມາໄດ້ເນາະ. ເພາະວ່າບ່າວຕຸກກໍອາດຈະຮູ້ໜ້ອຍບໍ່ຫຼາຍເນາະ ຫຼາຍຄົນປະກອບໃສ່ກັນກໍອາດຊິດີຫຼາຍກວ່ານັ້ນເນາະ. ອັນນີ້ຄືເຮືອນຂອງສາມສາວພີ່ນ້ອງ ຄືບໜ້າໄປແລ້ວ. ທາງດ້ານໃນຖືວ່າເສັດສິ້ນແລ້ວພີ່ນ້ອງ ມີແຕ່ທາງດ້ານນອກກໍຄືອະນາໄມເນາະ ແລ້ວກະຊ່າງອຸ້ມ ຂັ້ນຕອນສຸດທ້າຍກໍຄືເຮົາເຮັດ ຫຼັງຈາກເຮັດຫ້ອງນ້ຳກັບເຮືອນຄົວເຮືອນໄຟແລ້ວກະຕໍ່ໄຟເນາະ ຊ່າງອຸ້ມເນາະ. ແມ່ນລະ. ເດີນໄຟສອງຫ້ອງນອນ ແລ້ວກະທາງໜ້າ ທາງນີ້ດອກໜຶ່ງ ເຄິ່ງກາງເລີຍດອກໃຫຍ່ ແລະ ນອກດອກໜຶ່ງ ທາງນອກອີກສອງດອກເນາະ ຫ້ອງຄົວກັບຫ້ອງນ້ຳ ແລ້ວກະເສັດສິ້ນ ສຳເລັດ. ສຳເລັດເສັດສິ້ນ ໄດ້ຢູ່ແລ້ວ ໄດ້ຢູ່ບັດນີ້ເນາະ. ຫາເຄື່ອງມາຂາຍບັດນີ້ ໄດ້ເຮືອນແລ້ວ. ເນາະ ກຽມ ຍອດມັນຕົ້ນຂາຍ. ຢ່າລືມເດ້ ເອກະລັກຂອງເຈົ້າ. ໂດຍ. ຕຳຊີ້ນເຜົາໂຕຍ ຕ້ອງເອົາມາຕຳຄືເກົ່າເດ້. ໂດຍ. ຕ້ອງມີຮ້ານແລ້ວ ຊື້ຝ້າຍມາຕຳ ແລ້ວກໍວາງຂາຍບາດນີ້. ໂດຍ. ອ້າຍໂປຣໂມດໃຫ້ ໂອເຄບໍ່? ໂອເຄ. ຕຳຊີ້ນ ຕຳເສື້ອ ຕຳແພ ກໍແລ້ວແຕ່ເຈົ້າ ຕຳໄປເລີຍ. ນ້ອງກະ ກໍຕຳບໍ່? ຢູ່ໃນບ້ານກໍຕຳບໍ່? ຕຳ. ຕຳ. ແຕ່ວ່າດຽວນີ້ຄາວວຽກ ນ້ອງຄິດວ່າຊິຮຽນ ແມ່ເລັງວ່າຊິສອນເຮັດໜັງສື. ເຮັດໜັງສື ໂຕໜັງສືບໍ່? ໂດຍ ໂຕໜັງສື. ຄັກແລ້ວຊັ້ນນະ ມາເຮັດຢູ່ນີ້ເລີຍ. ແຕ່ວ່າຍັງຄາວວຽກ. ເອົາ ໂອ້ຍ ສະບາຍ. ສົມມຸດວ່າເຈົ້າບໍ່ມີວຽກ ກາງເວັນເຈົ້າຄາວຽກ ຕອນກາງຄືນເປີດໄຟ ເຮັດວຽກກາງຄືນ ເຮືອນກໍນອນເຢັນໆ ສ່ຳນີ້ ໂອ້ຍ ສະບາຍ. ມີແຕ່ສາມຄົນ ບໍ່ມີໃຜ. ເມື່ອຍແລ້ວກະບໍ່ຢາກນອນນອກກໍນອນ ບໍ່ຢາກນອນໃນກໍນອນນອກເລີຍເນາະ. ສະບາຍ. ເປີດໂທລະທັດຟັງ ນອນສາມໄອ້ນ້ອງຢູ່ນີ້ສະບາຍ ສະດວກສະບາຍ ພີ່ນ້ອງເອີຍເນາະ. ບໍ່ຍາກບາດນີ້ ມີເຮືອນ. ແຄ່ຄິດກໍໃຈ ກໍໃຈເຕັ້ນແລ້ວເນາະ. ໂດຍ. ອັນນີ້ຄືຄວາມຮູ້ສຶກຂອງນ້ອງສາວເພິ່ນ. ມີແຕ່ຖ້າເຈົ້າວ່າງໆເດີ ຖ້າເຈົ້າວ່າງໆລະ ຊ່າງອຸ້ມບອກວ່າໃຫ້ມາອະນາໄມນີ້ເນາະ ອະນາໄມທາງໃນນີ້ເດ້. ໂດຍ. ເອົາຜ້າເອົາຫຍັງມາຖູ ມາເຊັດ ມາຂັດ ມາເກົາອອກໃຫ້ມັນເຫຼື້ອມ ໃຫ້ມັນງາມແລ້ວບາດນີ້ເນາະ ແລ້ວກໍສະດວກສະບາຍແລ້ວບາດນີ້. ນອນບໍ່ປູອັນນີ້ກໍໄດ້ບາດນີ້ ບໍ່ປູສາດ ບໍ່ປູຫຍັງກໍໄດ້ເນາະ. ຄັນເຈົ້າມາຕອນແລງນັ້ນ ຄັນໄດ້ມາຕອນແລງນັ້ນ ເອົາສາດເຕີຍມາໃຫ້ແດ່. ໂດຍ. ພໍໄດ້ປູນອນ ອັນນີ້ມັນມີແຕ່ຄາບປູນນີ້. ເອົາສາດເຕີຍຈັກສອງຜືນ. ໂດຍ. ເດີ ເອົາມາໃຫ້ອ້າຍປູນອນ. ເອົ້າ ບໍ່ມີຫຍັງ ບາດນີ້ກໍຊິໃຫ້ນ້ອງທິດາ ເພິ່ນຊິໄປໃສກໍນີ້ຮະ? ຊິໄປຢາມແມ່. ໄປຢາມແມ່. ໂດຍ. ໂອ້ ແມ່ບໍ່ຢາກມາຢາມບໍ່? ຢາກມາ ແຕ່ວ່າ ຍັງຄາວຽກ. ຍັງຄາວຽກ. ແມ່ເຫັນແລ້ວວ່າເຮືອນໃໝ່ຍັງບໍ່? ຍັງ. ຍັງບໍ່ທັນເຫັນເນາະ. ຂະໜາດດິນກໍຍັງບໍ່ທັນເຫັນ. ດິນກໍຍັງບໍ່ທັນເຫັນເທື່ອ ມີແຕ່ພໍ່ເຫັນເນາະ. ມີແຕ່ພໍ່. ພໍ່ກໍມີຕັ້ງແຕ່ມື້ເອົາໄມ້ເອົາຫຍັງມາສົ່ງ ແລ້ວກໍປຸກຕູບ ແລ້ວກໍບໍ່ໄດ້ມາເລີຍ. ບໍ່ໄດ້ມາເລີຍ. ພໍ່ວ່າໄປຫາ ຫາເງິນ ຫາເງິນແຖວບ້ານເຂົາ. ແຖວບ້ານເຂົານັ້ນ. ໂດຍ. ໂອ້ ເອົາ ໂອເຄ ເອົາ ໃສ່ເກີບໃສ່ຫຍັງ ກັບບ້ານບາດນີ້. ຖືວ່າຢາກໄປວຽກກໍໄປວຽກໄດ້ເນາະ ວຽກໃຜວຽກມັນ. ໄປຫາແມ່ ເອົາໄປ ບໍ່ວ່າດອກ ໃຜກໍຄິດຮອດ. ໄປກັບແລ້ວ ໃຜກໍຄິດຮອດແມ່ເນາະ. ໃຫ້ບໍ່ ໃນສາຍ. ບໍ່ໃຫ້ກໍໄດ້ ເອົາໄປໃຫ້ແມ່ໂລດ ໄປຕ້ອນແມ່ ໄປຕ້ອນແມ່ ເຂົາໄດ້ກິນຕະຫຼອດ ເຈົ້າເອົາມາໃຫ້ຕະຫຼອດ ເກັບໃສ່ກະຍັງໄປຕ້ອນແມ່. ໂດຍ ຂອບໃຈ. ເອົາໄປໂລດ. ໃຜແດ່ໄປນຳຫັ້ນ? ນ້າບ່າວ. ໄປກັບນ້າບ່າວ. ຖ້ານ້າບ່າວເຮັດວຽກຢູ່ບ້ານດຽວກັນກ່ອນ. ແລ້ວຈັ່ງໄປເນາະ. ໂດຍ. ໂອເຄ. ໄປຜູ້ດຽວກໍຢ້ານ. ຢ້ານເອີຍ ໄປຜູ້ດຽວ ແມ່ນເຂົາລັດຕາມທາງເນາະ. ໂດຍ ໄປກັນເລີຍ. 10 ຫຼັກ. ຮະ? ມີໄປ 10 ຫຼັກ. ຈັ່ງຫວະ ກວ່າບໍ່ຈັກ. ໂອເຄ ລາ ນ້ອງສາວກໍຊິໄດ້ລາໄປຫາແມ່ເພິ່ນແລ້ວບັດນີ້ເນາະ ເພິ່ນຄິດຮອດແມ່ແຮງ. ເອົາ ລາ FC ກ່ອນ ບອກ FC ກ່ອນ. ສະບາຍດີ. ບາຍບາຍ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທືຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມ.